ເອົາ ສະບາຍດີໝົດສູ່ຄູ່ສູ່ຄົນພີ່ນ້ອງ ຫອຍແຄງ ຫອຍແຄງພີ່ນ້ອງ ແຕ່ວ່າມື້ນີ້ເສຍແນວພີ່ນ້ອງ ບໍ່ໄດ້ເຮັດອັນນ່າແຈ່ວສົ້ມມາພີ່ນ້ອງ ຄັນວ່າຊື້ແຈ່ວສົ້ມແບບສຳເລັດຮູບມານີ້ມັນລຽບຮ້ອຍນະ ຫອຍພີ່ນ້ອງ ໂຄດຫຼາຍເລີຍພີ່ນ້ອງເນາະ ອັນດຳໆຫັ້ນແມ່ນໝົດພີ່ນ້ອງນີ້ ເຫັນບໍ່ ພີ່ນ້ອງ ນ້ຳໂຄດສະອາດໂຄດໃສເລີຍພີ່ນ້ອງ ອັນເຮັດແຈ່ວສົ້ມມາລຽບຮ້ອຍພີ່ນ້ອງ ໂຕແບບສົດໆເປັນໆຈາກອັນນ່າແຄມຝັ່ງທະເລເລີຍພີ່ນ້ອງ ນີ້ຄວາມຫຼາຍພີ່ນ້ອງ ໂທ້ ຄວາມອຸດົມສົມບູນພີ່ນ້ອງ ປາໂຄດຫຼາຍເລີຍ ມີຫຼາຍຊະນິດພີ່ນ້ອງ ປາທີ່ວ່າບໍ່ເຄີຍເຫັນກໍມາເຫັນຢູ່ນີ້ ໂອ້ຍເນາະ ຈະແມ່ນຊາດແມ່ນເຊັ່ນເນາະ ຊີວິດຄົນເຮົານີ້ ມາເບິ່ງທະເລໃຈພີ່ນ້ອງ ມື້ນີ້ເອີຍ ຫອຍພີ່ນ້ອງ ນີ້ໆ ພີ່ນ້ອງ ແກະສົດໆຮ້ອນໆເລີຍນີ້ ແກະສົດໆຮ້ອນໆເລີຍ ແຕ່ວ່າບໍ່ມີແຈ່ວພີ່ນ້ອງ ບໍ່ໄດ້ຊື້ແຈ່ວມາ ບໍ່ຄິດບໍ່ຝັນວ່າອັນນ່າ ຈະມາເຈີແບບອັນນ່າ ສົດໆຮ້ອນໆແບບນີ້ນະ ຄັນວ່າຊິມາເຈີແບບນີ້ນະ ໂອ້ຍ ເອົາແຈ່ວມາເລີຍ ເຮີ ເອົາໄດ້ຫວາ ປາໂທ້ ອັນນີ້ຂູດ ນີ້ຫວາ ນີ້ຫວາ ໂອ້ ອັນນີ້ຫວາ ເອົາ ນີ້ ໂອ້ຍ ນີ້ໂອເຄເນາະ ຈັບ ຈັບ ຈັບເລີຍ ເອົາເມືອເລີຍ ເອົາເມືອເລີຍ ມັນຈັບແໜ້ນແທ້ຫວາ ມັນຈັບແໜ້ນນະ ຖ້າມັນບໍ່ຈັບແໜ້ນນີ້ຊິ ຈັບໂຕ ມັນຈັບແໜ້ນ ໂອ້ ມັນຈັບແໜ້ນຂະໜາດເວີຍ ກໍຊິໄດ້ກິນນີ້ ນີ້ ມັນຈະເກັ່ງສ່ຳໃດແທ້ວະ ນີ້ ເອົາໂຕໃຫຍ່ໆໂລດແຫຼະ ເອົາໂຕໃຫຍ່ໆໂລດແຫຼະເວີຍ ນີ້ ຈັບແໜ້ນສ່ຳໃດກໍຢ່າເວີຍ ຕ້ອງເອົາເມືອພີ່ນ້ອງ ມື້ນີ້ນະ ເສັດກູມື້ນີ້ນະ ກູຊິເມືອເຮັດອັນນ່າ ແຈ່ວສົ້ມຄັກໆກ່ອນ ນີ້ພີ່ນ້ອງ ເອົາເລີຍເວີຍ ໄດ້ເລີຍເວີຍ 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 ເສັດກູປານນີ້ ເຮັດແຈ່ວຄັກໆໄວ້ມື້ນີ້ກ່ອນ ສ່ຳຊິກິນພີ່ນ້ອງ ແຕ່ວ່າ ໂອ້ຍ ຄັນແມ່ນຮູ້ວ່າຊິມາເຈີແບບນີ້ນະ ມື້ນີ້ນະ ບໍ່ຄິດບໍ່ຝັນ ຄິດວ່າຊິມາຖ່າຍຢູ່ອັນນ່າ ນີ້ເຫັນບໍ່ ອັນລະບຽງເພິ່ນສ້າງມານີ້ ຄັນຮູ້ຈະມາຖ່າຍນັ້ນ ຄັນຮູ້ວ່າຊິມາລົງຫ້ວຍຈັ່ງຊີ້ກໍ ຫ້ວຍ ກໍຊື້ແຈ່ວມາຄັກແນ່ເວີຍ ເຮັດແຈ່ວສົ້ມຢູ່ອັນນ່າ ຢູ່ຫ້ອງມາ ແລ້ວກໍມາຈຸກິນຄາທະເລນີ້ເລີຍເວີຍ ເອົາ ບໍ່ເປັນຫຍັງເວີຍ ແຕ່ວ່າເຮົາກໍໄດ້ເກັບເອົາເມືອເວີຍມື້ນີ້ ບໍ່ເປັນຫຍັງເວີຍເນາະ ມື້ນີ້ຖືວ່າຕ້ອງໄດ້ກິນອາຫານທະເລມື້ນີ້ ແຕ່ວ່າຈະໄປກິນອັນນ່າ ເຫັນບໍ່ ຕຶກ ເຫັນບໍ່ ຕຶກໂຕນັ້ນພີ່ນ້ອງ ຈະໄປກິນຢູ່ຫັ້ນລະ ມື້ນີ້ຕ້ອງໄດ້ກິນຢູ່ຫັ້ນພີ່ນ້ອງ ໂອ້ຍເນາະ ເອົາ ມີສ່ຳນີ້ພີ່ນ້ອງເດີ.